ເມືອຫາຜູ້ບ່າວບໍ່? ບໍ່. ອ້າວ ເຫັນວ່າມີຜູ້ບ່າວ ແນ່ ສ່ຳນີ້ມີຜູ້ບ່າວ ປາດໂທ້ເນາະ. ອ້າວ FC ເພິ່ນວ່າສົງໄສເມືອຫາຜູ້ບ່າວແລ້ວ ເພິ່ນວ່າ. ບໍ່ມີຜູ້ບ່າວນະ ສ່ຳນີ້. ບໍ່ມີບໍ່? ບໍ່. ຄັນມີ ໂອ້ຍ ເອົາແລ້ວ. ຢ່າວ່າມາຢ້ຽມຜູ້ບ່າວແພວ. ບໍ່. ເຫດຜົນກໍຄືເພິ່ນເມືອ 2 ອາທິດນີ້ ຄືເມືອບ້ານໜອງພຸງ ແລ້ວກໍໄປໄທເລີຍ ພີ່ນ້ອງເນາະ. ແມ່ນ. FC ເພິ່ນກໍຖ້າຟັງຂ່າວ ນຶກວ່າໜີໄປນຳຜູ້ບ່າວ ເຂົາວ່າ ໂອ້ ບໍ່ໄດ້ໄປນຳເນາະຜູ້ບ່າວເດ້. ໂພນ ເງິນກໍໄດ້ ເດ້. ເທົ່າໃດຫາ ເຫຼືອມາເທົ່າໃດເງິນນະ? ເຫຼືອເທົ່ານີ້ແຫຼະ 80 ບາດ. ແມ່ນບໍ່? ແມ່ນແຫຼະ 80 ບາດ. ເອົາ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາມື້ນີ້ກະພີ້ແຫຼະເນາະທ່ານຜູ້ຊົມເນາະ ພົບພໍ້ກັນອີກຄືເກົ່າຄືເດີມເນາະທ່ານຜູ້ຊົມ ທາງບ້ານນ້ອງສົມໂອອີກຄືເກົ່າພີ່ນ້ອງເອີຍ. ກະຝົນກະຕົກອີກຄືເກົ່າເນາະພີ່ນ້ອງເນາະ ເຂົ້າມາຕອນຊ່ວງເວລາ 3 ໂມງແລງເນາະ ຕອນນີ້ກໍໄດ້ ໂອ້ ມືດຟ້າມືດຝົນ ປາດໂທ້ ພີ່ນ້ອງເອີຍ ຕົກບໍ່ຢຸດບໍ່ຢ່ອນອີ່ຫຼີເນາະ ຝົນກໍໄດ້ ປຽກທາງໄປໃສກໍມາກໍເປື້ອນ ໂອ້ ລົດກໍບໍ່ໄດ້ເປັນຕາເອົາ ຂີ້ຕົມ ລຳບາກລຳບົນເລີຍເດ້ ຍາມຝົນນີ້ພີ່ນ້ອງເອີຍ. ປາດໂທ້ເນາະ ກໍຄືເຂົ້າມາຫາທາງຄອບຄົວເພິ່ນແຫຼະພີ່ນ້ອງເນາະ ເຂົ້າມາຢ້ຽມມາຢາມວ່າເປັນຈັ່ງໃດ ທາງຍ່າເພິ່ນມາແລ້ວບໍ່ ຫຼືວ່າແນວໃດເນາະ. ບາງທີກະມື້ວານນີ້ກໍວ່າຊິເຂົ້າມາກໍບໍ່ໄດ້ເຂົ້າພີ່ນ້ອງເອີຍ ຝົນຕົກ ແລ້ວກໍຄ່ຳແດ່ ມື້ນີ້ກໍເລີຍຖືໂອກາດເຂົ້າມາກ່ອນວ່າຊັ້ນເນາະ. ໂດຍ ຫຼາຍຜູ້ຫຼາຍຄົນກໍຢາກຮູ້ຢາກຈັກວ່າ ເພິ່ນໄປໃສມາໃສ ຄືມິດສະໝອຍສະໝີຢູ່ເນາະທ່ານຜູ້ຊົມ. ມື້ນີ້ກໍຊິເຂົ້າມາຖາມເພິ່ນພີ່ນ້ອງເອີຍ ແຕ່ວ່າເພິ່ນມາແລ້ວແຫຼະເນາະ. ໂດຍ ໄປ ດຽວເຮົາຊິເຂົ້າໄປໂອ້ລົມຖາມຂ່າວຖາມຄາວກັບເພິ່ນກ່ອນພີ່ນ້ອງເນາະ ເປັນຈັ່ງໃດ. ອໍ ຄຶ້ມບໍ່ຖີບ ອໍ ໂທ້ ມາແລ້ວບໍ່ບາດນີ້ເນາະ. ເຮັດຫຍັງຫັ້ນນະ ເຊື່ອງຫຍັງໄວ້ນະ? ໂອ້ ປີ້ງໄກ່ໃຫຍ່ບໍ່? ປາດໂທ້ ສະບາຍດີເດີ. ສະບາຍດີ. ໜີບໄມແດ່ ໜີບເອງບໍ່? ໜີບເອງເລີຍກໍໄດ້. ໄດ້ປີ້ງໄກ່ ໄດ້ປີ້ງໄກ່ ປີ້ງໄກ່ເຊໂນບໍ່? ປີ້ງໄກ່ເຊໂນ. ໄດ້ກິນຄົບຊຸດເລີຍ. ນ້ອງຫຼອດ ສະບາຍດີ. ອານ້ອຍ ສະບາຍດີ. ມາເຖິງແລ້ວບໍ່? ກໍບໍ່ເຫິງປານໃດ. ເບິ່ງປານໃດ ປະມານຈັກຊົ່ວໂມງແລ້ວ? ຫຼາຍຊົ່ວໂມງເລີຍ ຫຼາຍຊົ່ວໂມງແລ້ວ. ແມ່ນ. ຈົນຊິນອນຫຼັບຕິ? ຈົນຊິນອນຫຼັບ. ໄປນັ່ງພຸ້ນເລາະຈັ່ງນະ. ຂ້ອຍຊິນັ່ງ. ໂອ້ຍ ຕົກ ຝົນຕົກດີເນາະ. ຕົກບໍ່ຢູ່ພຸ້ນ? ຕົກ. ບໍ່? ຕົກກໍບໍ່ແຮງ. ເຂົາມາສົ່ງຮອດພີ້ບໍ່? ມາສົ່ງຈັ່ງ ມາເອງ. ມາເອງ ຍ່າງມາເອງ. ແມ່ນ. ເຂົາມາສົ່ງຮອດໃສ? ສົ່ງຮອດສະຫວັນ. ສະຫວັນ. ແມ່ນ. ບໍ່ວ່າຈະຍ່າງມາແຕ່ສະຫວັນພຸ້ນ? ບໍ່ແລ້ວ ມາເບິ່ງອັນນະໂມງ 8 ໂມງ ພໍດີຍ່າງໄປຫາສາມລໍ້ຢູ່ໃນອັນນີ້ ສາມລໍ້ບ້ານໂພນສິມ. ແລ້ວກໍຂີ່ລົດມາພີ້ເລີຍ. ແມ່ນ. ຫາຍໜ້າຫາຍຕາໄປເຖິງເນາະ. ຈັກມື້ແລ້ວໄປນີ້? ຫ້ວຍ ໄດ້ 2 ອາທິດ. 2 ອາທິດບໍ່ ຈະໄປນີ້? ແມ່ນ. ຮອດແລ້ວບໍ່? ຮອດຫັ້ນແຫຼະ. ຈະນັບເບິ່ງຢູ່ບໍ່? ນັບແລ້ວ 2 ອາທິດ ສອງພຸດເດ້. ພຸດທີສາມເດ້ໂຕນີ້. ພຸດທີສາມຕິ? ແມ່ນ. ສະແດງວ່າເມືອເຖິງຕິຊັ້ນເນາະ. ແມ່ນ ໄດ້ເຂົ້າປຶບມາແລ້ວກໍໃຫ້ຊຸເພິ່ນເດ້ ຢູ່ຊຸເພິ່ນ. ແບ່ງນາງສົມໂອໜຶ່ງ ໝົ້ງ 10 ໂລນີ້ແຫຼະ. ໂດຍ. ຫຼານກໍບໍ່ໄດ້ຢູ່ນຳບາດນີ້? ຫຼານກໍບໍ່ໄດ້ຢູ່ ຢູ່ແລ້ວມັນດື້ເດ້ບາດນີ້. ບໍ່? ເລີຍເອົາເມືອໄວ້ຊະກ່ອນ. ຈະສົ່ງມາພຸ້ນບໍ່? ແມ່ນ. ມັນດື້ ມັນເຮັດຕົວຖີບຕົວແດນ. ເພິ່ນເຮັດຫຍັງຫັ້ນນະ? ເຮັດແນວມັນດື້ມັນເອງເດ້. ບໍ່? ສະກະປົກຫັ້ນແຫຼະ. ສະກະປົກ. ເຮັດແບບໃດ? ມັນແບບມັນເອົາສີອັນຫຍັງ ດິນປັ້ນຫຍັງເດ້ ມາທາ ມາລູບມາຖູເດ້. ບໍ່ວ່າຕິ? ໂອ້ຍ ຄວາມຈັງໄຫ້ ບໍ່ວ່າໃຫຍ່ປານນັ້ນຊິບໍ່ຮູ້ຈັກຄວາມ. ນັ້ນແຫຼະ ເບິ່ງອັນຝາຫ້ອງນ້ຳມັນທາທາງໃນ ມັນເອົາອີ່ຫຍັງຫົກ. ແລ້ວມັນເອົາເສື້ອມັນເອງມາຖູ. ເສື້ອຖູ? ເສື້ອຖູ ຖູເສື້ອຈົນຂາດ. ແລ້ວເປັນຈັ່ງໃດບາດນີ້ ມັນເປື້ອນບໍ່? ມັນເປື້ອນແລ້ວ ເສື້ອມັນຂາດ ມັນເປື່ອຍ ມັນກັດ. ແລ້ວພະນັກມັນກໍເອົາມາທາໃສ່ ເສື້ອໂຫຼດໄປ. ແມ່ນໝົດແລ້ວ ເປັນກະດັບກະດ່າງ ມັນໄລ່ຂາມັນເຊາະ. ບໍ່? ທົ່ວເບິດ ໃນຫົວຄັນໄດຫັ້ນເດ້ ໃນກົກເສົາຫັ້ນ. ສີຂາວນະ? ແມ່ນ. ເອົາມາໃຊ້ສີນະ? ອ້າວ ບໍ່ຈັກ ເຂົາວ່າຖົງລະສາມສີ່ພັນ. ສາມສີ່ພັນ ແມ່ນດິນນ້ຳມັນນະບໍ່ລະ? ນັ້ນລະ ດິນນັ້ນແຫຼະ ມັນເປັນດິນຜົງນະ. ຖາມ ທາຫຍັງແດ່ ມັນເປື້ອນໄປຊິທາເຮືອນ. ເອົ້າ ປະໂຫຍດ ປະໂຫຍດ ຫ້ອງນ້ຳຫ້ອງນີ້ມັນໃສ່ໝົດ ຄົບໝົດ. ມັນເຮັດຫ້ອງບໍ່ນ້ອຍ ຍັງແຕ່ຫ້ອງຕົວເອງບໍ່ໄດ້ໃສ່. ບໍ່? ເປັນແນວນີ້ຄົນກໍໄດ້ເນາະ. ນີ້ຂ້າງມັນແຕກ ຂ້າງນີ້ມັນກໍເຮັດແຕ່ຊິຮອດພຸ້ນ. ມັນເຮັດ ໂອ້ ເຈົ້າກໍເລີຍສົ່ງມາພຸ້ນບັດນີ້. ສົ່ງມາພຸ້ນກ່ອນ ມັນຊິເຮັດເປື້ອນກວ່າເກົ່າ. ບອກວ່າ ໂອ້ຍ ມຶງຢາກຢູ່ກໍ ມຶງກໍຢ່າເຮັດເປື້ອນ ມຶງບໍ່ຢາກຢູ່ ມຶງກໍບໍ່ເຮັດເປື້ອນນະ. ເຫັນວ່າຊີ້ແຫຼະ ນາງອາຍເພິ່ນ ເພິ່ນກໍຊື້ນັ້ນຊື້ນີ້ມາໃສ່ ສີຕົວໃດງາມເພິ່ນເອົາມາໃຫ້ ເຮັດໃສ່. ໃຜກໍຍ້ອງໝົດຕິວ່າເຮືອນຫຼັງນີ້ງາມກວ່າໝູ່ຕິ. ບອກວ່າ ເພິ່ນຍ້ອງວ່າຕິ. ແມ່ບໍ່ປາກເດ້. ອໍ ປາກບອກນະ ແມ່ມັນບໍ່ບອກວ່າ ທີ່ບໍ່ໄດ້ເຮັດຫຍັງເລີຍ. ປີນຳມື້ນີ້ມັນທາໃສ່ໝົດ. ສີນະ ແຕ່ມັນທາໃສ່ມັນເສົ້າແລ້ວ ມັນບໍ່ໃສ. ນຳຫ້ອງນ້ຳຫ້ອງນີ້ ທາງໃນກໍ ໂດຍ ທາງໃນທາງນອກໃສ່ໝົດ. ໄປຈັ່ງໃດ ໄປໃສ ຄືວ່າ 2 ອາທິດ? ໄປຫຼິ້ນ ໄປທ່ຽວກໍແມ່ນ ໄປຫຼິ້ນ ໄປທ່ຽວກໍແມ່ນ. ບໍ່? ເມືອບ້ານດົງພຸງບໍ່? ແມ່ນ. ເປັນຈັ່ງໃດ ເມືອຫຍັງນະ ເມືອ ເມືອຫາຫຼິ້ນຫາຫຍັງນຳໝູ່ນຳຄູ່ນຳຕິພີ່ນ້ອງນຳໝູ່ນັ້ນແຫຼະ. ບໍ່ ມາຢ້ຽມພີ່ນ້ອງ? ໂດຍ. ບໍ່ແມ່ນເມືອຫາຜູ້ບ່າວບໍ່? ບໍ່. ອ້າວ ຄິດວ່າມີຜູ້ບ່າວ. ແນ່ ຊ່ຳນີ້ມີຜູ້ບ່າວ ປາດໂທ້ເນາະ. ອ້າວ FC ເພິ່ນວ່າສົງໄສເມືອຫາຜູ້ບ່າວແລ້ວ ເພິ່ນວ່າ. ບໍ່ມີຜູ້ບ່າວນະຊ່ຳນີ້. ບໍ່ມີບໍ່? ບໍ່. ຄັນມີ ໂອ້ຍ ເອົາແລ້ວ. ຢ່າວ່າມາຢ້ຽມຜູ້ບ່າວແພວ. ບໍ່ ບໍ່ໄດ້ມີເນາະ. ບໍ່ມີ. ເມືອພໍດີ 2 ອາທິດຕິ? ໂດຍ. ໄປໃສວ່າເຂົາມາ ຄືວ່າຫາບໍ່ເຫັນວ່າ. ໂທລະສັບກໍບໍ່ຖື ປະສູ່ເພິ່ນ. ບໍ່ ຄືບໍ່ຖືໄປນຳ? ຂ້ອຍບໍ່ໄດ້ຖືຊະ. ທີ່ແທ້ນີ້ແມ່ນເມືອອັນນີ້ເນາະ ເມືອບ້ານດົງພຸງເນາະ. ໂດຍ. ຄືວ່າໄປໄທໄປທິວຊັ້ນບໍ່? ອັນໃດກໍ ເຈົ້າໄປໄທຊັ້ນບໍ່? ຮະ? ເວົ້າກໍແມ່ນ ແມ່ນບໍ່? ຮະ? ໄດ້ບໍ່? ໄດ້ ເປັນຫຍັງ? ບໍ່ ກໍໄປຫັ້ນແຫຼະ. ໄປໄທ ໄປນັ້ນແຫຼະ ໄປຢ້ຽມໄປຢາມພີ່ນ້ອງ ໄປຢ້ຽມໄປຢາມພີ່ນ້ອງ. ຢາມລູກຢາມຫຼານ ຢາມລູກຢາມຫຼານ. ໂດຍ. ໄປຈັກມື້? ແຕ່ມື້ຫຍັງ ໄປວັນພຸດ. ໂອ້ ໄປວັນພຸດ ກໍໄດ້ພຸດໜຶ່ງ. ບໍ່? ພຸດສອງ ພຸດສາມ ມື້ນີ້ແຫຼະ. ເຂົາມື້ອື່ນກ່ອນ ມື້ອື່ນກ່ອນ. ເຂົາບໍ່ຢາກໃຫ້ມາບໍ່? ແມ່ນ ເຂົາໄປເຮັດງານເດ້. ເຂົາມາຫານ້ອງຫຼອດ ເພິ່ນວ່ານ້ອງຫຼອດວ່າຍ່າງໄປຕະຫຼາດວ່າ ບໍ່ໄດ້ບອກ ໄປຂາຍຢານາງວ່າ. ເອົ້າ ວ່າ ເອົ້າ ເພິ່ນມາມື້ໃໝ່ ເພິ່ນວ່າຍັງບໍ່ມາອີກຢູ່. ໂທ້ ໄປນອນຮອດຕະຫຼາດພຸ້ນບໍ່ວ່າ. ເປັນແນວໃດຄືວ່າບໍ່ຢາກໃຫ້ບອກ ບໍ່ຢາກໃຫ້ຫຼານ ບໍ່ແລ້ວ ກໍເວົ້າຜູ້ອື່ນ ຜູ້ອື່ນກໍຜູ້ອື່ນຖາມນະ ຖ້າວ່າໄປດຳໄຮ່ດຳນາແລ້ວກໍແລ້ວນະ. ແຕ່ວ່າຢາກຮັກສາຄວາມປອດໄພວ່າຊັ້ນຊະ. ນາງໂອນະເປັນແມ່ຍິງ ແລ້ວເອົາເມືອມ້ຽນພຸ້ນກ່ອນ. ໂອ້ ນະ ເປັນແມ່ຍິງ ຍັງນ້ອຍ ແບບວ່າຢູ່ນີ້ແຫຼະເປັນຜູ້ຊາຍສອງຄົນ ຢ້ານ ຢ້ານຫັ້ນນະ. ກັນດີກວ່າແກ້ ກໍເລີຍແຍກວ່າຊັ້ນຊະ. ໂດຍ ໂທຫາເພິ່ນເດ້. ບໍ່ເມືອ ໄດ້ ໂອ້ ເພິ່ນບັດນີ້ເພິ່ນຊິຢູ່ພຸ້ນເລີຍບໍ່? ເຮົາຢູ່ອີກກ່ອນເດີ ເພິ່ນວ່າ ຢູ່ໄດ້ ພໍ່ເທມາຫາຢູ່ແຕ່ລະມື້ ຕົວເອງວ່າ ຊັກ ບໍ່ ຢູ່ພຸ້ນກໍໄດ້ ບໍ່ເປັນຫຍັງ ເພາະວ່າແມ່ເພິ່ນໂທມາ ເພິ່ນວ່າຄອບຍ່າໃຫ້ແດ່ ເພິ່ນວ່າ. ເພາະວ່າເພິ່ນຢາກໃຫ້ນາງໂອນະຢູ່ພຸ້ນກ່ອນ. ດຽວໄວ້ບັດເປີດສົກຄ່ຳສົກຮຽນແລ້ວຈັ່ງມາກໍໄດ້ ເພິ່ນ ເພິ່ນວ່າຫັ້ນໃດ. ແລ້ວເຈົ້າຊິວ່າແນວໃດ ສາ ຢາກໃຫ້ມາບໍ່ ຫຼືວ່າໃຫ້ຢູ່ພຸ້ນ? ກໍຢາກໃຫ້ມາແດ່ຫັ້ນແຫຼະ. ມັນໄດ້ມາຊ່ວຍວຽກຊ່ວຍງານຊີ້ບໍ່? ມາຊ່ວຍວຽກຊ່ວຍງານມາ ແລ້ວແຕ່ ບໍ່ຢາກເຮັດກໍເຮັດ ບໍ່ຢາກເຮັດກໍແລ້ວແຕ່ນະ. ຕ້ອງຖາມເຈົ້າແລ້ວວ່າຢາກໃຫ້ມາບໍ່ ຫຼືວ່າແນວໃດ? ກໍຢາກໃຫ້ມາຢູ່ຫັ້ນແຫຼະ. ຢາກໃຫ້ມາຢູ່. ໂດຍ. ເພິ່ນແມ່ລະເພິ່ນວ່າຢາກໃຫ້ຢູ່ພຸ້ນວ່າ. ແລ້ວຊິເອົາຫາງສຽງຕົວໃດບັດນີ້ ເຈົ້ານ້ອຍເພິ່ນ ຍ່າ ເຈົ້ານ້ອຍເພິ່ນ ຜູ້ໃຫຍ່ຊິວ່າຍ່າບໍ່ໃຫ້ຢູ່ຫັ້ນນະ. ແມ່ນຫຍັງດອກ. ເຫັນໃຈຜູ້ໃຫຍ່ອັນນີ້ຫະ. ເຮົາລະຄິດວ່າອັນຜິດກັນກັບຍ່າບໍ່ວ່າ ສົມໂອຈັ່ງເມືອວ່າ. ຮັກສາຄວາມປອດໄພຫັ້ນແຫຼະ. ມັນກໍແມ່ຍິງແມ່ຍ່າວ່າຊັ້ນຊະ. ໂດຍ ກໍແລ້ວແຕ່ເພິ່ນ ເຂົາວ່າເພິ່ນບໍ່ຢາກມາກໍປະເພິ່ນຢູ່ຫັ້ນແຫຼະ. ໂດຍ. ເພິ່ນຢູ່ອີກກ່ອນໄປຍັງຍ່າເພິ່ນ. ໂທຫາເພິ່ນ ເພິ່ນເອົາຫຼານໃຫ້ເຂົາແລ້ວຫວາ? ແມ່ນ ລູກນ້ອງສາວ ນ້ອງສາວແມ່ເພິ່ນ ລູກນ້ອງສາວແມ່ເພິ່ນ. ໂດຍ ເຫດຜົນກໍຄືເພິ່ນເມືອ 2 ອາທິດນີ້ ຄືເມືອບ້ານດົງພຸງ ແລ້ວກໍໄປໄທເລີຍ ພີ່ນ້ອງເນາະ. ແມ່ນ. FC ເພິ່ນກໍຖ້າຟັງຂ່າວ ນຶກວ່າໜີໄປນຳຜູ້ບ່າວ ເຂົາວ່າ ໂອ້ ບໍ່ໄດ້ໄປຫາບ້ານຫຍັງກໍໄດ້. ບໍ່ໄດ້ເຄີຍຫຼິ້ນຈັກເທື່ອ. ຖາມຫຼານກໍໄດ້ ຫຼານກໍເກີດກັບຈົນໃຫຍ່. ເຂົາມາຫານ້ອງສົມໂອ ພັດເຮັດແບບຄືມີຄວາມລັບວ່າເນາະ. ເອົາວ່າ ແທ້ໆ ເຈົ້າບອກວ່າບໍ່ໃຫ້ບອກຜູ້ໃຫຍ່ຊີ້ບໍ່? ບໍ່ ແຕ່ວ່າຄົນອື່ນຖາມຫັ້ນນະ ເວັ້ນໄວ້ແຕ່ເພິ່ນມາສຳພາດ ຍັງຈັ່ງບອກເພິ່ນວ່າໄປຫັ້ນໄປນີ້. ແລ້ວໝໍນີ້ຊິບໍ່ເຂົ້າໃຈຫັ້ນແຫຼະ. ຄັນຜູ້ອື່ນຖາມວ່າໄປພຸ້ນເດີວ່າ ໄປດຳໄຮ່ດຳນາໄປແລ້ວກໍແລ້ວ. ຄັນວ່າເມືອບ້ານກໍວ່າໂລດ ບໍ່ເປັນຫຍັງ. ຢ້ານອັນນີ້ແລ້ວ ເຮົາຕົວະ ບໍ່ໃຫ້ຕົວະຜູ້ໃຫຍ່ ຄືພໍ່ເທມາແລ້ວບໍ່ໃຫ້ຕົວະຫັ້ນນະ. ແມ່ນ ມີຫຍັງກໍເວົ້າໂລດ ບໍ່ຕ້ອງຕົວະດອກ. ເຮົາບໍ່ໄດ້ວ່າຫຍັງດອກ ເມືອກໍເມືອ ຄະແນນມາບອກອີກເທື່ອ ຖ້າແບບເຮົາຕົວະອຳໆຫຍັງແລ້ວມັນອັນນັ້ນ. ແມ່ນ ມັນບໍ່ຈິງໃຈວ່າຊັ້ນຊະ. ກໍໄດ້ເຮັດຊີ້ນແຫ້ງມາສູ່ເພິ່ນກິນ. ຊີ້ນແຫ້ງ ຊີ້ນໝູ. ຄັນເຈົ້າວ່າເມືອບ້ານ ຊິເມືອດົງປຸງດົງຫຍັງກໍບອກ ກໍບໍ່ໄດ້ວ່າຫຍັງ. ນັ້ນແຫຼະ ພວກເຮົາກໍໄດ້ໂອກາດໄປຕອນເຂົາພັກໂຮງຮຽນນີ້ລະ. ໄປແລ້ວກໍເຈັບ ເຈັບ ແອວ ເຈັບແອວ. ນັ່ງລົດບໍ່? ໂອ້ຍ ບໍ່ນັ່ງລົດ ວ່າມັນຢາກເຈັບ ມັນກໍເຈັບ ຍ່າງຈົນບໍ່ຢາກໄດ້. ໄປຊື້ຢາມາກິນບັດ. ນັ້ນແຫຼະ FC ເພິ່ນຫາຍຂ້ອງໃຈແລ້ວບັດນີ້ ຕະກີ້ເພິ່ນລົດເປັນຫ່ວງໄວ້ວ່າແບບວ່າຜິດຖຽງກັບສົມໂອແລ້ວແຍກກັນໄປ ໄປໄປມັນຊີ້ນະ. ບໍ່ ບາດທາງ FC ເພິ່ນວ່າ ຢ້ານສົມໂອເມືອທາງພຸ້ນນີ້ ຢ້ານມາຢູ່ນຳພໍ່ ຢ້ານແບບວ່າຕິດຫຼິ້ນຕິດຫຍັງ ຢ້ານເສຍຜູ້ເສຍຄົນ ເພິ່ນວ່າ. ກໍນັ້ນແຫຼະ ເພາະວ່າມີໝູ່ຫຼາຍຢູ່ພຸ້ນນະ. ແມ່ນ ຢ້ານໝູ່ພາໄປເກເລເທນັງ. ແມ່ນ ກໍລູກນ້ອງສາວອີກກໍສອງ ລູກນ້ອງສາວ ລູກເອື້ອຍ ລູກນ້ອງຢູ່ຫັ້ນ. ລູກສອງ ພໍດີເປັນສອງຫຼືສາມແຫຼະ ດຽວນີ້ ໄລ່ເລ່ຍກັນກັບມັນແຫຼະ ຢ້ານໄປເລາະຫຼິ້ນ ຢ້ານໄປຫຼິ້ນອັນນີ້ເນາະ. ຢ້ານມັນໄປແນວອັນຊື່ ຢ້ານໄປນັ້ນແຫຼະ. ທັງຕອນນັ້ນ ທັງອັນຜູ້ບ່າວຜູ້ແພ້ວແລ້ວ ນັ້ນແລ້ວ ກຳລັງເດັກນ້ອຍກຳລັງວອງເດ້ຊະ. ນັ້ນແຫຼະ ກຳລັງວອງ. ກຳລັງຕິດດິນ ໝູ່ຊວນໄປກໍໄປແລ້ວ ບໍ່ຈັກຫຍັງເດ້. ແມ່ນ ຄິດວ່າໄປກິນຊະ ອັນນັ້ນອັນນີ້ເນາະ. ກິນແບບ ແລ້ວຫັ້ນມັນກໍສິ່ງມຶນເມົາ ຫວາຍ. ແມ່ນ ເສຍຜູ້ເສຍຄົນວ່າຫັ້ນແຫຼະ. ນັ້ນລະ. ໄດ້ຫຍັງແດ່ເມືອບ້ານນະ? ໄດ້ຫຍັງວະ ໄດ້ນົມແພັກໜຶ່ງ ແລ້ວກໍໄດ້ອັນຊີ້ນໝູ. ມາເຮັດແຫ້ງ ເຮັດແຫ້ງໄວ້ ມາເພິ່ງໄວ້ ຢ້ານມັນບູດ ແລ້ວກໍນັ້ນ ຝົນບໍ່ຕົກສະບັດ. ຕົກກໍແລ່ນໃຫ້ເທົ່າຫຼອດຫາງອອກ. ກໍກັບໄປບັດ. ຄືວ່າຈະເມືອຢາມອ້າຍຈະນຳບໍ່? ແມ່ນ. ອ້າຍເຈົ້າບໍ່ສະບາຍບໍ່? ບໍ່ ເພິ່ນບໍ່ກະ ບໍ່ເປັນຫຍັງ. ກະຢູ່ດີມີແຮງຢູ່ ຢູ່ດີມີແຮງ. ບໍ່ຫຼອດເວົ້າໄປຊື່ໃສເນາະ. ໃສ່ຮ້າຍໄປທີ່ ເພິ່ນຈ່ອຍເດ້ ຈ່ອຍ ຈ່ອຍ. ບໍ່ ວ່າ ເພິ່ນແຮງ ອ້າຍປ່ວຍບໍ່? ປ່ວຍໜັກບໍ່? ຈັກມື້ຈັກປີແລ້ວບໍ່ໄດ້ເມືອບ້ານ? ຫຼາຍປີແລ້ວ. ອັນນັ້ນນະແມ່ນບ້ານເກີດເຈົ້າເລີຍບໍ່? ບ້ານ ບ້ານໜອງພຸງຫຼືວ່າ ບໍ່ ບ້ານເກີດແທ້ກໍຢູ່ສົງຄອນຫານ້ຳ. ແຕ່ວ່າອ້າຍພີ່ນ້ອງນະຢູ່ນີ້. ແມ່ນ. ໂອ້ ມີຜູ້ດຽວດອກຢູ່ນີ້ ບໍ່ໄດ້ມີໃຜຫຼາຍຄົນ. ອ້າຍຜູ້ດຽວ ມີກໍຊ່ຳບໍ່ມີຫັ້ນແຫຼະ. ເຮົາບໍ່ມີເດ້ ເຮົາທຸກເດ້. ເພິ່ນນະເພິ່ນມີເດ້ ມີໄຮ່ມີນາ. ໂດຍ. ມີເພິ່ນສືບມູນພໍ່ເຖົ້າເພິ່ນເດ້. ໂອ້ ລາວມາຢູ່ນຳເມຍລາວຊັ້ນຊະ. ແມ່ນ. ເພິ່ນມີ ແຕ່ວ່າຂອງພໍ່ຂອງແມ່ນະກະມີ ຊ່ຳບໍ່ມີແລ້ວ ເພິ່ນເອົາເຮັດຂອງລັດຂອງຫຼວງເດ້. ເກີດນະ ໄມ່ເກີດຢູ່ສົງຄອນ ແຕ່ວ່າບ້ານພໍ່ນະກະຢູ່ ບ້ານເກີດຂອງພໍ່ນະກະຢູ່ບ້ານໜອງອີງ. ບ້ານລາວນາດ. ພໍ່ເພິ່ນນະເປັນຄົນໄທ ແມ່ນເປັນຄົນລາວ. ແຕ່ກີ້ ແລ້ວປົດປ່ອຍເພິ່ນລະເມືອຢູ່ໄທ. ໂດຍ. ພໍ່ເພິ່ນກໍໝົດບຸນໝົດຫຍັງເພິ່ນຢູ່ພຸ້ນແຫຼະ ທັງພໍ່ທັງແມ່ຢູ່ພຸ້ນ. ໂອ້ ມີແຕ່ອ້າຍເອື້ອຍນ້ອງ ແລ້ວກໍບໍ່ໄດ້ໄປຫາເພິ່ນຈັກເທື່ອ ທັງອັນພວກທັງນັ້ນ. ບໍ່ໄດ້ຂ່າວ ໄດ້ຂ່າວຫາກັນ ແຕ່ວ່າຜູ້ນັ້ນເມືອແລ້ວກໍຖາມຂ່າວຢູ່. ມັນກໍບໍ່ມາຫາແນ່ເນາະ ວ່າຊັ້ນ ມາແລ້ວເງິນບໍ່ຮອດເນາະ. ລາວບໍ່ໄດ້ເຮັດໄຮ່ເຮັດນາບໍ່? ອັນບໍ່ ລູກເຂົາບໍ່ໃຫ້ເຮັດ. ລາວເຖົ້າແລ້ວຕິ? ແມ່ນ. ຈັກປີແລ້ວລາວ? ຫ້ວຍ ກໍ 60 ປາຍ. ອ້າຍເຈົ້າລະຫວາ? ແມ່ນ. ເຈົ້າໄດ້ຈັກປີແລ້ວຕອນ? ກໍບໍ່ຈື່. ຮອດບໍ່ 40? ກວ່າແຫຼະ. ກວ່າ 50 ບໍ່? ແມ່ນ 50 ອ້າຍຊິບົ່ງ 70 ນີ້ແຫຼະ ຄັນວ່າພື້ນອ້າຍ. ກໍຂ້ານ້ອຍເອງກໍບໍ່ໄດ້ຈື່ອາຍຸຫັ້ນນະ. ຕວງໄປຊື່. ໂດຍ ເພິ່ນເຄີຍມາບໍ່ນີ້? ບໍ່ ເພິ່ນຢາກມາຢູ່ ເຮົາບໍ່ຮູ້. ບໍ່? ແມ່ນ. ບໍ່ໄດ້ເຮັດໄຮ່ເຮັດນາຫຼາຍປີແລ້ວ ທຸກຄົນກິນນຳລູກຫັ້ນແຫຼະ. ເພິ່ນຂາຍດິນນາ ເພິ່ນກໍເອົາໄປໂຍນໃຫ້ລູກ. ຍັງແຕ່ດິນເຮືອນນີ້ແຫຼະ. ດິນເຮືອນກັບເຮືອນນີ້ແຫຼະ. ໄປຢູ່ນຳລູກມາໄດ້ ລູກກຳມາໄດ້ບັດນີ້ ເງິນຄຳກຳແກ້ວມີແຕ່ເຂົາຝາກ ລູກລ້ຽງເນາະ ອັນນັ້ນກໍເຖົ້າເລີຍເດ້ຊະ. ແມ່ນ ລູກລ້ຽງກໍຊ່ຳຂອງພໍ່ຫັ້ນແຫຼະ. ລົດຖອກລົດໄຖເພິ່ນກໍຂາຍໝົດດຽວນີ້ ລົດໄຖ ໂດຍ ເອົາໄວ້ກໍບໍ່ໄດ້ໃຊ້ຫຍັງ ແຕ່ກີ້ໝໍນີ້ແຫຼະ ຂັບ ເປັນລໍ້ຫຍັງ ລໍ້ຂ້າງລໍ້ຫຍັງຫັ້ນເດ້. ມີແຕ່ນີ້ແຫຼະ ໄປແລ້ວ ໂອ້ ເຂົາຫົວຂວັນ ເຂົາວ່າລິງຂັບລົດ. ເຂົາຫົວຂວັນສວດໆ ເຂົາວ່າລິງຂັບລົດ. ເປັນຈັ່ງໃດຊະ ເລື່ອງນ້ອງຫຼອດນ້ອງສົມໂອນີ້ ເຄີຍໄດ້ຍິນວ່າເຈົ້າຢາກໃຫ້ເຂົາອອກໂຮງຮຽນແມ່ນບໍ່? ອັນນັ້ນກໍ ກໍວ່າເຈົ້າຢາກໃຫ້ເຂົາອອກໂຮງຮຽນບໍ່? ກໍຄືວ່າແນວໃດກະ ຄັນວ່າໃຫ້ເຂົາ ຂ້ານ້ອຍເອງກໍບໍ່ກຸ້ມບາດ. ຄ່າປຸ້ມຄ່າຊໍ ຄ່າ ແລ້ວເຈົ້າລະຢາກໃຫ້ເຂົາອອກບາດນີ້? ກະແລ້ວແຕ່ຖາມເຂົາ ຄັນວ່າບໍ່ມີເງິນເສຍນີ້ກະຈຳເປັນນະ ຄັນວ່າ ແລະນ້ອງຫຼອດໄດ້ໃຊ້ຢາກຮຽນຢູ່ບໍ່? ຮຽນຢູ່. ແຕ່ວ່າຍ່າເພິ່ນບໍ່ມີເງິນຈ່າຍບາດນີ້ ລາວກໍບໍ່ມີເງິນຈ່າຍແລ້ວ. ບໍ່ໄຫວວ່າຊັ້ນຊະ. ນັ້ນແຫຼະ ບໍ່ໄຫວແລ້ວ ເຈັບນັ້ນເຈັບນີ້ ເຈັບນັ້ນອັນນີ້. ເຈັບໜ້ອຍກໍບໍ່ວ່າດອກ ເປັນຫ້ອງໃຫຍ່ອີກແຮງຄັກແລ້ວບາດນີ້. ສົມໂອຢ້ານຕົກຫ້ອງຢູ່ ຕົກຮອບຢູ່. ຄືວ່າໄດ້ຍິນວ່າສົມໂອນີ້ຕ້ອງໄດ້ຮຽນເພີ່ມຢູ່ບໍ່? ເພາະວ່າຄະແນນບໍ່ຫຼາຍຊັ້ນບໍ່ດອກ. ແລ້ວແນວໃດບາດນີ້ ຊິໃຫ້ຫຼານຮຽນເພີ່ມບໍ່ບາດນີ້ ວ່າໃດ? ຫຼືວ່າສຸດແລ້ວແຕ່ເຂົາບໍ່? ແມ່ນ. ແລ້ວແຕ່ ແລ້ວແຕ່ ຄະແນນເຂົາບໍ່ຕັ້ງໃຈຮຽນຕິ. ຫຼືວ່າໃຫ້ຫຼານຮຽນເພີ່ມອີກ? ເພີ່ມກໍບໍ່ໄດ້ເສຍເງິນບໍ່? ເສຍລະວ່າບໍ່ລະ? ເສຍບໍ່? ມີແຕ່ຫຼອດວ່າບໍ່ໄດ້ເສຍ ວ່ານະ ໃຜສອນຊິບໍ່ຢາກໄດ້ເງິນເນາະ ສອນພິເສດວ່າ. ສອນພິເສດມັນກໍໄດ້ເສຍແລ້ວເງິນ. ນັ້ນແຫຼະ ຄັນຊັ້ນກໍບໍ່ທັນໝູ່. ແມ່ນ ແລ້ວກໍຊັ້ນກະ ຕອນນີ້ຢູ່ຫ້ອງ ປ.5 ບໍ່ດຽວນີ້? ປ.5 ແລ້ວວ່າຫຼອດ ປ.5 ມ.1 ນີ້ຍັງບໍ່ໄດ້ຂຶ້ນກວ່າປີນີ້. ນັ້ນແຫຼະ ເພາະວ່າຄະແນນບໍ່ ໝູ່ ໄປຫຼິ້ນກະເກັ່ງເດ້ ຫຼິ້ນກະເກັ່ງ ໄປກະເກັ່ງໄປ. ເທື່ອແມ່ຢູ່ເຮືອນນະ ນາງໂມເດ້ ວ່າຫັ້ນ ກໍໄປຫາແມ່ຊະ ແລ້ວບັດນີ້ກໍບໍ່ທັນໂຮງຮຽນບັດ. ຊ່ວງນັ້ນນະບໍ່? ແມ່ນ ແລ້ວກໍໄປນັ້ນໄປນີ້ນຳໝູ່ບັດນີ້. ມາກໍບໍ່ທັນໂຮງຮຽນບັດ. ພວກທີ່ເຂົາເຈົ້າໄປຮຽນເພີ່ມນະ ມີແຕ່ໄປນຳສົມໂອເບິດ. ໃຜມາເກາະ? ໄປສົມໂອ. ພວກໂຕເຂົາເຈົ້າໄປຮຽນເພີ່ມນະ ມີແຕ່ໄປນຳສົມໂອ ແລ້ວກໍເລີຍຕົກ ກໍເລີຍໄປ. ໄປເປັນພວກດຽວກັນ. ນັ້ນແຫຼະ ທີມງານດຽວກັນ. ເຮັດຊິ ບັດຊິຮຽນພິເສດ ພັດຊິບໍ່ທັນໝູ່ແລ້ວ ໝູ່ຮຽນແຫຼະເນາະ. ເຂົາຊິມາສອນກັບຄືນຜູ້ດຽວ ເຂົາກໍບໍ່ຢາກສອນແລ້ວ. ມີແຕ່ເຂົ້າໄປໜ້າເລື້ອຍໆແຫຼະ. ບໍ່ກັບຄືນ ເພິ່ນກໍຕົກຫ້ອງ ກໍຢູ່ຫ້ອງເກົ່າຫັ້ນແຫຼະ. ກໍຢູ່ຫ້ອງ ປ້າເຮົາຢູ່ຫ້ອງເກົ່າຫັ້ນແຫຼະ. ແມ່ນ. ຂະນ້ອຍນະຜ່ານເລີຍເນາະ. ຮະ? ຂະນ້ອຍນະຜ່ານ. ບໍ່? ຍ່ານີ້ບໍ່ໄຫວແລ້ວ ຍ່ານີ້ເນາະ ບໍ່ມີເງິນສົ່ງຮຽນເນາະ. ໂດຍ. ຄືນີ້ແມ່ເພິ່ນລະວ່າຊິວ່າຊິຝາກເງິນມາວ່າ ໄປເປີດໂຮງຮຽນວ່າ ແມ່ອັນນີ້ແຫຼະ. ແມ່ນ້ອງຫຼອດນີ້ແຫຼະ. ແມ່ນ້ອງຫຼອດ. ໂອ້ ມີເພິ່ນໂທມາວ່າ ເລື່ອງຮຽນນີ້ຊິສົ່ງຮຽນດອກວ່າ. ວ່າຊັ້ນແຫຼະ ຊື້ເສື້ອ ຊື້ເຄື່ອງ ຊື້ຂອງຫັ້ນແຫຼະ. ແຕ່ວ່າເພິ່ນຝາກໃຫ້ຢູ່ບໍ່ ລູກສາວເພິ່ນເມາະ ລູກສາວເພິ່ນເມືອພຸ້ນ. ເພາະວ່າຢູ່ ຄັນວ່າອອກມາກະບໍ່ໄດ້ເຮັດຫຍັງຫັ້ນນະ ຍັງນ້ອຍຢູ່ຫັ້ນເດ້. ແມ່ນ. ຄັນສົມມຸດວ່າອອກມາໄປເຮັດວຽກເຮັດງານກະແນວໜຶ່ງອີກ. ແມ່ນ. ອັນນີ້ຂ້າພັດຍັງນ້ອຍ ຍັງຮຽນຢູ່. ມັນຍັງມຶນ. ໂອ້ ຍັງມຶນ. ຈັກມຶນ. ຄັນນຳບໍ່ທັນກໍ ໂອ້ ເຊື່ອງຊົນຂະໜາດ. ບໍ່ຄືຍັງນ້ອຍ. ປີນີ້ຂະໜາດປີນີ້ ເບິ່ງຄືບໍ່ປາກບໍ່ເວົ້າ. ນັ້ນແຫຼະ ຄົນບໍ່ປາກແຫຼະ ດຶກໃນນະ. ດຶກໃນຕິ? ໄວ້ ເວົ້າເຈັບໄດ້ຫາເນາະ. ໂອ້ຍ ບໍ່ເວົ້າ. ບໍ່ ມັນຢູ່ຫັ້ນແຫຼະ ຄັນເຮົາເວົ້າຖືກ ມັນກໍຕາມັນໝົງເຈົ້າພຸ້ນແຫຼະ. ຄັນເຮົາເວົ້າຖືກຫາ ມັນຈະວ່າຍ່າບໍ່ສືບເບິ່ງນະ. ຄົນບໍ່ປາກນີ້ ໂອ້ຍ ໜັກເດ້ ຄົນບໍ່ປາກ. ໜັກ ໜັກໄປ ໜັກຫຼິ້ນ ໜັກຕົວະ. ຄັນເວົ້ານີ້ກໍເວົ້າເຈັບຄືຫຍັງນີ້. ບໍ່ສູ້ຢາກເວົ້າໄດ້ໃສ່ແມ່ ໃສ່ ເວົ້າໄດ້ຊະ ບໍ່ໄດ້ເວົ້າຍາກ ບໍ່ໄດ້ເວົ້າມຶນບໍ່? ໂອ້ ມຶນກວ່າເວົ້າ ມຶນເວົ້າເກັ່ງກວ່າ ມືຕັບ. ຫວດໜ້າເລີຍຕິ. ໂອ້ຍ ຫວດຕຸບ. ເຄີຍຖືກຝ່າມືຍ່າຕະຫຼອດແລ້ວນ້ອງຫຼອດເນາະ. ບໍ່ໄດ້ສູ້ຖືກດອກດຽວນີ້ຫາ. ແຕ່ກີ້ຖືກບໍ່ແຕ່ກີ້? ແຕ່ກີ້ຖືກເລື້ອຍແຫຼະແຕ່ກີ້. ແຕ່ກີ້ບໍ່ເວົ້າບໍ່? ໂອ້ຍ ແຕ່ວ່າ ເລກພວດໂລດບໍ່? ແຕ່ອອກມາຕັ້ງເທັມຕະວິດນະ ແມ່ເຖົ້ານະ ໄປເອົາແກງມາໃຫ້ເນາະ ແກງຂີ້ເຫຼັກ. ແມ່ຊິມດູ. ລາວວ່າຄັນແຊບລະໃຫ້ໄປເອົາອີກ ເພິ່ນວ່າ. ໄດ້ຍິນແຕ່ລາວບອກວ່າເອົາອີກ ເອົາອີກ ບໍ່ພໍ ພໍແລ້ວ ເພິ່ນນະ. ມາຊິມດູ ກຸ້ມໃຫ້ຊິມ ບາດນີ້ແກງຂີ້ເຫຼັກ. ຄືເພິ່ນເວົ້າຫຍັງ ເພິ່ນຕົວະແຫຼະ ຕົວເອງກໍຈັກເຮັດຈັ່ງໃດລະເດ້. ຍົກຕີນກໍຕິດຕັບ ຕິດໃຜ? ປົບບັກໃຫຍ່ ຕິດໃຜ? ບໍ່ ໂຍ ຫົວເລີຍບາດນີ້. ບໍ່ ແມ່ຕົວເອງວ່າຮຽນຕົວະນີ້ບໍ່ຮຽນວ່າ. ຄັນດີດຂຶ້ນລອງເບິ່ງ ຕິດປາກຕັບໂລດ. ແລ້ວຕັ້ງໃຈຫາທີ່ຮຽນເລີຍ ພໍໄດ້ອ່ານອອກຂຽນເປັນກໍຍັງຄາຍແລ້ວ. ຂະໜາດຂຽນເປັນແລ້ວກໍອ່ານໄດ້. ອ່ານໄດ້ບໍ່? ພໍໄດ້. ຫວ່າງພໍ່ເພິ່ນມາຫັ້ນແຮງຄັກແລ້ວ ອ່ານໜັງສືບາບ ບາບ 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 ບາບ. ອ່ານໃຫ້ພໍ່ຟັງນະວະ. ຮ້າຍເຈົ້າຕິ? ຮະ? ເຈົ້າຮ້າຍບໍ່? ຮ້າຍແລ້ວ ນັກສຶກສາໃຫຍ່ຕິ. ບໍ່ ອ່ານໜັງສືໃຫ້ພໍ່ຟັງບໍ່ວະ? ຖາມພໍ່ ພໍ່ບໍ່ຕອບ ບໍ່ ບໍ່ ກູບໍ່ເປັນ ກູບໍ່ເບິ່ງໄດ໋ ວ່າຊັ້ນ. ລູກເຈົ້າກໍບໍ່ໄດ້ເປັນໜັງສືຈັກຄົນບໍ່? ບໍ່ແຫຼະ ບັກນ້ອຍຍັງບໍ່ເປັນ. ວ່າຄວາມຈະເຂົ້າໂຮງຮຽນເດ້ບັດນີ້ ນ້ອຍເປັນ ຈະເຂົ້າໂຮງຮຽນນະ ບັດນີ້ມັນໂຊເດ້ບັດນີ້. ບັກນ້ອຍນະ ບໍ່ໄດ້ໃຫ້ເຂົ້າຮຽນຕິ? ບໍ່ໄດ້ໃຫ້ເຂົ້າຮຽນ ຮຽນແຕ່ວ່າບໍ່ເປັນ ຮຽນ ປ.3. ອໍ ເຂົາເຈົ້າມັນບໍ່ເປັນນະ ມັນເຮັດນຳຄົນຫຼາຍ ມັນໄປຢູ່ນຳຄົນເດ້. ເຂົາເພື່ອເຂົາແຜ່ໄປຢູ່ປະຄອງເພິ່ນແຕ່ຍັງນ້ອຍບໍ. ບັກນ້ອຍນະ ເປັນຊ່ຳບໍ່ເປັນ ໝໍນີ້ພໍໄດ້ອັນ ເປີໆປະໆແດ່. ອ່ານໄດ້ເບິດອັນນີ້ນະ ແຕ່ຂຽນບໍ່ເປັນ. ສະໝອງລາວມັນເລອະເລືອນໄປຈ້ະ. ປ.3 ປ.3 ແລ້ວກໍຈົບ. ອານ້ອຍນະ. ແມ່ນ ນ້ອຍກໍ ປ.3 ຈົບ. ເພິ່ນຈົບນຳເພິ່ນໂຊໄດ້ຮຽນບໍ່ທັນໝູ່ ກໍເລີຍຢ່າບາດນີ້. ໃຜກໍໝາຍໂຮງຮຽນເພິ່ນອີກແມ່ບາດນີ້. ເຈົ້າກໍບໍ່ໄດ້ຮຽນບໍ່ເຈົ້າກໍ? ບໍ່. ມີແຕ່ຄົນນັ້ນບໍ່ເປັນໜັງສື. ເປັນແຕ່ຕົວເລກ. ເປັນໜ້ອຍໜຶ່ງ ເດັກນະ. ແມ່ນ ເປັນຍ້ອນຮຽນພາສາເດ້ແຕ່ກີ້. ໃຜບໍ່ເປັນໜັງສືເດ້ ສອນຫຍັງ ຮຽນພາສາເດ້. ວ່າຊິຮຽນຫຍັງກໍໄປບ້ານໃດແລ້ວມັນມີປ້າຍບໍ່ເດ້ ຄັນເຂົາອ່ານປ້າຍຕົວນັ້ນບໍ່ໄດ້ ແມ່ນວ່າບໍ່ໄດ້ເຂົ້າວ່າຊັ້ນ ບ້ານຕົວນັ້ນວ່າຊັ້ນ. ເຂົາພາກັນໄປຮຽນ ຮຽນກໍສ່ວນຫຼາຍກໍບໍ່ໄດ້ຮຽນດອກ. ຕົວະຜົວໄປອີກແລ້ວ ປຶ້ມເໜັບໃສ່ຂີ້ແຮ່ນະ ວ່າໄປເຮັດຄືໄປຮຽນໜັງສືນຳໝູ່. ໂດຍ ແທ້ໂພດ ໄປເບິ່ງເຂົາເຈົ້າອັນລຳເລື່ອງຢູ່ສະໂມສອນເຂົາກະດວນ. ອັນບາດເຈົ້າຂ້າມໄປໄທນັ້ນ ເຈົ້າຂ້າມເຮັດຫຍັງ ເຮັດບັດຂາວໄປນີ້ບໍ່? ເຮັດພາສປອດເດ້. ພາສປອດ ອາດຈະມີພາສປອດບໍ່? ແມ່ນ. ແຕ່ກີ້ກໍໄປເອົາເດັກນ້ອຍກໍເດືອນໜຶ່ງມາເທື່ອໜຶ່ງ. ໂອ້ ບັດພາສປອດເຈົ້າເຮັດແຕ່ເຫິງແລ້ວ? ກໍເຫິງ ເຮັດໄດ້ປີໜຶ່ງບໍ່? ຮອດບໍ່ 10 ປີ? ບໍ່ ບໍ່ທັນຮອດ. ດຽວໄປເອົາເບິ່ງໂດນຫຼອດໃນກະເປົາ ເອົາມາເບິ່ງດູ. ໂອ້ ເພິ່ນນີ້ບໍ່ທຳມະດາເນາະ. ເຮັດ ໄປທ່ຽວໄທທ່ຽວໂຫ ໄປຕະຫຼອດບໍ່? ກໍວ່າງຫັ້ນໄປຕະຫຼອດແຫຼະ ແຕ່ຂ້າແຫຼະ ເພິ່ນເບິ່ງເພິ່ນແຍງເພິ່ນຊ່ອຍນີ້ ແລ້ວກໍບໍ່ໄດ້ໄປຈັກເທື່ອບາດນີ້. ຂີ່ໄປແລ້ວ ວ່າເປັນອັນບອຍເຂົາອັນຫາມາຫາເຄືອສູ່ເພິ່ນ. ນຶກວ່າເຈົ້າບໍ່ໄດ້ໄປໃສແດ່. ໄປຢູ່ ທີ່ຈິງໄປເນາະ. ແມ່ນ ເດືອນໜຶ່ງມາເທື່ອໜຶ່ງ. ເດືອນໜຶ່ງມາເທື່ອໜຶ່ງ. ໂດຍ. ເດັກໆນີ້ປະໄວ້ນີ້ຕິ? ເດັກໆນີ້ປະຢູ່ນີ້ ເພິ່ນແຮງຫຼິ້ນເກັ່ງ ບັດນີ້ມີນ້ຳຂອງ ເຂົາໄລ່ໃຫ້ ສັ່ງເຂົາໄລ່ໃຫ້. ໂອ້ ໄດ້ກະເປົາງາມດີເນາະ. ໂອ້ ກະເປົາຜູ້ໃຫຍ່ໄດ໋ ອັນນີ້ພາຍບັດນີ້ ກັບບ້ານຢູ່ໃນກະເປົາມາ. ຍັງຄືຂອດຕ່ອງໆເຕັງແທ້ນີ້. ຂອດແລ້ວມັນລາມ. ເອົາລ່າມກໍເຄັ່ງເອົາ. ລ່າມແລ້ວມັນຕົກລົງໄດ້ບັດນີ້ ມັນລ່າມ. ບໍ່ ແມ່ນເດ້. ໂພນ ເງິນກໍໄດ້ ເດ້. ເທົ່າໃດຫາ ເຫຼືອມາເທົ່າໃດເງິນນະ? ເຫຼືອຕົວນີ້ແຫຼະ 80 ບາດ. ແມ່ນບໍ່? ເອົ້າ ແມ່ນ 2026 2027 2028 29 30 31 32 ເພາະວ່າລາວກໍດຸຢູ່ເດ້. ດຸຢູ່ ແຕ່ວ່າມັນຍາກ ຍາກໄປຕິ ເຮັດ ຍາກໄປ ເຮັດບັດເຮັດຫຍັງອີກຕິ. ແມ່ນ. ເຮັດບັດກໍເທົ່າໃດກໍບໍ່ໄດ້ແພງແລ້ວຫວາ. ມັນກະ ດຽວນີ້ບໍ່ໄດ້ມີບັດປະຈຳຕົວ ເອົາສຳມະໂນຄົວໄປເຮັດໂລດ ກໍ ແພງບໍ່? ກໍງ່າຍຢູ່. ງ່າຍບໍ່? ງ່າຍແລ້ວ ບໍ່ເກີນ 3-4 ພັນດອກ. ແມ່ນ. ຄຳວ່າເຮົາບໍ່ໄດ້ເຮັດດ່ວນນະ ຍັງວ່າລາວພໍໄດ້ເງິນ ຝາກເງິນຝາກຫຍັງມາໃຫ້ເຈົ້ານະ ໃຜກໍຢູ່ຊື່ຈັກ. ຈະໄປບໍ່ນ້ອຍ? ເຈົ້າຢາກໄປຢູ່ບໍ່? ຮະ? ໄປເທື່ອໜຶ່ງເດ້. ຄັນເອົາເຈົ້າໄປໄທ ເຈົ້າຊິໄປບໍ່? ອັນໃດກໍ ບໍ່ ນ້ອຍເລີຍ. ໄປເທື່ອໜຶ່ງຖືກຈັບ. ຖືກຈັບ? ແມ່ນ. ເຮັດແລ້ວຖືກຈັບ? ອ້າວ ໄປເຮັດຢູ່ຫຍັງ ຢູ່ບາງກະປິ. ເຮັດໂຮງງານກະປິ ໝູ່ລະໄປບາດນີ້. ໄປແລ້ວຕົວະວ່າແມ່ມຶງບອກມາເອົາມຶງວ່າຊັ້ນ. ອອກມາແລ້ວບາດນີ້ຫັ້ນ ໝູ່ເພິ່ນບໍ່ມີເງິນ ເພິ່ນພັດມີເງິນບາດນີ້. ໄປນອນຕາມທາງຖະໜົນໃນສາລານີ້. ເຂົາເຈົ້າງັບບາດນີ້. ເຂົານຶກວ່າຄົນບ້າຄົນຫຍັງບໍ່ຈັກ. ຄົນຕ່າງຊາດຕ່າງດ້າວ. ຄົນຕ່າງດ້າວ. ແມ່ນ. ກໍມື້ນີ້ຄັກແລ້ວເນາະ ໄປເຮັດງານ ແມ່ນ ບໍ່ມີບັດແຮງງານນີ້ ເຂົາກໍ ໃຄແນ່ ແຕ່ກີ້ລະເຮັດນຳເຂົາເຈົ້າເດ້. ໂອ້ ໄດ້ເຄຍນຳພວກຕຳຫຼວດເດ້. ແລ້ວຄັນວ່າພວກເຂົາເຈົ້າສົ່ງມາແຕ່ໄທແລ້ວໃຫ້ເອົາໃຫ້ແດ່. ເຮົາກໍມາເສຍເອົາຢູ່ລາວເຮົາ. ບໍ່ໃຫ້ເຂົາເຈົ້າສົ່ງລາຄົກເດ້. ດຽວນີ້ບໍ່ຈັກທາງຊິໄປແລ້ວ ດຽວນີ້ເຮົາກໍບໍ່ໄດ້ພົວພັນກັບເຂົາເຈົ້າຫຼາຍປີແລ້ວ. ແຕ່ກີ້ບໍ່ຍາກດອກ ເຮົາຮູ້ຄູ່ຮູ້ຄົນນະ. ເອົາ ກໍຊິປະມານນີ້ຊະເດີ. ໂດຍ. ກໍເຂົ້າມາຢ້ຽມມາຢາມນີ້ແຫຼະ. ໂດຍ. ຖາມຂ່າວຖາມຄາວນີ້ແຫຼະ FC ເພິ່ນກໍສົງໄສເນາະ. ໂດຍ. ຄືເຮົາວ່າຫັ້ນແຫຼະ. ກະ ແຕ່ເປັນໄດ້ຊິໃຫ້ໄປເອົາຕິ ສະໂບນະບໍ່? ໂດຍ. ກະແລ້ວແຕ່ເຈົ້າ ສຸດແລ້ວແຕ່ເຈົ້າ. ໂດຍ. ເພາະວ່າຄືເຈົ້າເວົ້າຫັ້ນແຫຼະ. ນັ້ນແຫຼະ. ຄັນວ່າເຈົ້າຢາກໃຫ້ສະໂບຢູ່ພຸ້ນກະໄດ້ ບໍ່ເປັນຫຍັງ ກໍບໍ່ໄດ້ວ່າຫຍັງດອກ. ມັນຊິໜັກອັນນັ້ນເດ້. ກໍບໍ່ໄດ້ບັງຄັບວ່າໃຫ້ມາຢູ່ນີ້ດອກ. ມັນຊິໜັກອັນນັ້ນເດ້. ຊິໜັກຫຍັງບັດນີ້? ໂອ້ຍ ຕິດຫຼິ້ນ ຕິດຫຼິ້ນ. ກໍແລ້ວແຕ່ຄວາມຄິດເຈົ້າ. ໂດຍ. ຄັນຢາກເອົາມາກໍເອົາມາ. ໂດຍ. ນັ້ນແຫຼະ ເຮົາກໍບັງຄັບບໍ່ໄດ້. ໂດຍ. ໂທຫາເພິ່ນວ່າ ໄປແລ້ວຈັ່ງ ຢູ່ອີກຈັກມື້ບໍ່ໄດ້ບໍ່ຍ່າ ເພິ່ນວ່າ ໂອ້ຍ ເທ່ມາຫາຢູ່ເລື້ອຍໆ ຕົວເອງວ່າ ໄປກໍມາຫາ. ແມ່ນວນກໍເຂົ້າມາຫາວ່າຊັ້ນ. ແຕ່ບໍ່ເຫັນເຈົ້າຕິ? ໂດຍ. ແລະມີຫຍັງກໍບອກ ບໍ່ຕົວະ ບໍ່ປິດບັງກໍຢ່າ. ໂດຍ. ມີຫຍັງກໍບອກເຮົາ ມັນຈັ່ງຈັກເດ້ ເພິ່ນຈັ່ງບໍ່ໄດ້ສົງໄສ ຜູ້ໃຫຍ່ຜູ້ເພິ່ນເບິ່ງ ໂດຍ ຜູ້ເພິ່ນຊ່ວຍເຫຼືອຫັ້ນແຫຼະ. ແມ່ນ. ແມ່ນວ່າຢູ່ຊື່ແລ້ວຫາຍປັບໄປ ຫ້ວຍ ມັນອັນນັ້ນແຫຼະເນາະ ເຂົາ ພວກມີເຂົ້າກິນໄປກ່ອນວ່າ ໄປຈັກກ່ອນວ່າ. ໄດ້ມາບໍ່ເຂົ້າ ໄດ້ຢູ່ບໍ່? ກໍບໍ່ໄດ້ແລ້ວ ກໍປະເທດແລ້ວເນາະ ເອົາມາໃຫ້ກິນຫັ້ນເດ້. ຄວາມໄດ້ເຂົ້າກິນ ບໍ່ ເຮົາກໍບໍ່ຫ່ວງນະ. ຢ່າວ່າຂໍນຳມັນອ້າຍມາກິນນຳ. ໂອ້ຍ ເຂົາແຮງບໍ່ເຮັດນາ ແລ້ວແຫຼະ ເຂົາກໍຂີ້ຖີ່ເດ້. ຂີ້ຖີ່ອີກ. ວ້າຍ ເອົ້າ ນີ້ວ່າ ອ້າວ ກູໃຫ້ມຶງມາກິນອີກຫຍັງ ບໍ່ມີຕິ? ຄັນເຮົາບໍ່ມີແນວແລກກໍບໍ່ໄດ້ດອກ. ອາຍກໍອາຍຊື່ໆຫັ້ນແຫຼະ. ບໍ່ຄືກັນເດ້ ອາຍກັນເນາະ. ແມ່ນ. ບາງຄົນເຂົາກໍໃຈດີ ບາງຄົນເຂົາກໍອັນນັ້ນ. ແມ່ນ. ແລ້ວກໍໝູ່ດີກວ່າ. ເອົາ ກັບກ່ອນເດີສາເດີ ບັດນີ້ເດີ. ໂດຍ. ແລ້ວແຕ່ເຈົ້າຊິຕັດສິນໃຈ ໂດຍ ເລື່ອງນ້ອງສົມໂອກໍໄດ້. ໂດຍ ສະບາຍດີ. ສະບາຍດີ.